ໃນວັນທີ 24 ມີນາ 2026 ສະຫະພັນແມ່ຍິງກະຊວງການເງິນ ຈັດພິທີປາຖະກະຖາ ແລະ ສຳມະນາວິທະຍາສາດ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ວັນທີ 8 ມີນາ 1910 ຫາວັນທີ 8 ມີນາ 2026 ໂດຍການເປັນປະທານຮ່ວມຂອງທ່ານນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ ແລະ ທ່ານນາງ ທຳມາ ເພັດວິໄສ ຮອງປະທານສູນກາງສະຫະພັນແມ່ຍິງ, ມີທ່ານນາງ ບົວເລິງ ຄິນດວງສະຫວັນ ຄະນະບໍລິຫານງານພັກກະຊວງ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງການເງິນ ພ້ອມດ້ວຍຄະນະບໍລິຫານງານສະຫະພັນແມ່ຍິງກະຊວງ, ບັນດາຫົວໜ້າກົມ, ຮອງຫົວໜ້າກົມ, ຕາງໜ້າຈາກອົງການຈັດຕັ້ງກຳມະບານ, ຊາວໜຸ່ມທີ່ເປັນເພດຊາຍ ແລະ ສະມາຊິກແມ່ຍິງກະຊວງການເງິນເຂົ້າຮ່ວມ. ໂອກາດນີ້ ທ່ານນາງ ບົວເລິງ ຄິນດວງສະຫວັນ ຄະນະບໍລິຫານງານພັກກະຊວງ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງການເງິນ ໄດ້ລາຍງານໃຫ້ຮູ້ວ່າ ວັນແມ່ຍິງສາກົນເກີດຂຶ້ນຈາກການເຄື່ອນໄຫວຂອງແຮງງານແມ່ຍິງໃນຊ່ວງຕົ້ນສະຕະວັດທີ 20 ທີ່ຮຽກຮ້ອງສິດໃນການເຮັດວຽກ, ຄ່າແຮງງານທີ່ຍຸຕິທຳ ແລະ ສິດທິທາງການເມືອງ, ຊຶ່ງວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ, ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ, ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ປີຕໍ່ມາໃນວັນທີ 19 ມີນາ 1911 ວັນແມ່ຍິງສາກົນໄດ້ຮັບການສະເຫຼີມສະຫຼອງ ໂດຍມີປະຊາຊົນເຂົ້າຮ່ວມເປັນລ້ານໆຄົນ ຢູ່ໃນບັນດາປະເທດເອີຣົບ ເຊັ່ນ ປະເທດໂອຕິດ, ແດນມາກ, ເຢຍລະມັນ, ສະວິດເຊີແລນ. ນັບແຕ່ນັ້ນມາ, ວັນທີ 8 ມີນາ ຈຶ່ງເປັນວັນແມ່ຍິງສາກົນ, ພາສາອັງກິດເອີ້ນວ່າ International Women's Day ໄດ້ຮັບການສະເຫຼີມສະຫຼອງຢູ່ໃນຫຼາຍປະເທດທົ່ວໂລກ ແລະ ໄດ້ຖືເອົາການສະເຫຼີມສະຫຼອງໃນປີ 1911 ນີ້ເປັນປີທຳອິດ. ຈາກນັ້ນທ່ານນາງ ທຳມາ ເພັດວິໄສ ຮອງປະທານສູນກາງສະຫະພັນແມ່ຍິງ ຍັງໄດ້ເລົ່າມູນເຊື້ອປະຫວັດເອື້ອຍນ້ອງຍິງ, ຊຶ່ງໃນປັດຈຸບັນແມ່ຍິງໄດ້ພິສູດໃຫ້ທົ່ວໂລກເຫັນວ່າ ບໍ່ມີຂອບເຂດໃດທີ່ຈຳກັດສັກກະຍະພາບຂອງແມ່ຍິງ, ເພາະແມ່ຍິງໄດ້ເຮັດໃຫ້ຊາວໂລກໄດ້ເຫັນແລ້ວວ່າ ສາມາດເປັນຜູ້ນຳປະເທດ, ນັກວິທະຍາສາດ, ນັກທຸລະກິດ, ຄູອາຈານ, ທ່ານໝໍ, ພະຍາບານ ແລະ ແຮງງານສຳຄັນໃນທຸກພາກສ່ວນ. ໃນນີ້ສິ່ງສຳຄັນທີ່ສຸດ ແມ່ຍິງຍັງເຮັດບົດບາດຂອງແມ່ຜູ້ໃຫ້ກຳເນີດລູກ ແລະ ພັນລະຍາຜູ້ເບິ່ງແຍງສາມີ ແລະ ຄອບຄົວ. ສະນັ້ນບົດບາດຂອງແມ່ຍິງບໍ່ໄດ້ຈຳກັດຢູ່ແຕ່ໃນຄອບຄົວ, ແຕ່ຍັງຂະຫຍາຍໄປສູ່ການກຳນົດນະໂຍບາຍ ແລະ ການຕັດສິນໃຈໃນລະດັບຊາດ ແລະ ສາກົນ. ພ້ອມນັ້ນໃນພິທີສະຫະພັນແມ່ຍິງຍັງໄດ້ຮັບຟັງການສຳມະນາວິທະຍາສາດໃນຫົວຂໍ້ ທັກສະການເຮັດວຽກຮ່ວມກັນໃຫ້ມີປະສິດທິພາບ ເພື່ອນຳເອົາທັກສະດັ່ງກ່າວເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ, ແນໃສ່ເຮັດໃຫ້ການປະຕິບັດວຽກງານມີປະສິດທິຜົນສູງຂຶ້ນກວ່າເກົ່າ. ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມຈາກທ່ານນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງການເງິນ, ຊຶ່ງເພິ່ນໄດ້ຍົກໃຫ້ເຫັນຜົນງານຂອງເອື້ອຍນ້ອງແມ່ຍິງສາມາດຍາດມາໄດ້ຜົນສຳເລັດຫຼາຍດ້ານ, ສາມາດປະຕິບັດບົດບາດເປັນເສນາທິການໃຫ້ຄະນະພັກທຸກຂັ້ນ ໃນການປຸກລະດົມສະມາຊິກແມ່ຍິງປະຕິບັດແນວທາງຂອງພາກລັດ, ເອົາໃຈໃສ່ປະຕິບັດໜ້າທີ່ການເມືອງ ກໍຄືວຽກງານວິຊາສະເພາະຂອງຂະແໜງການເງິນ ຈົນມີຜົນສຳເລັດເປັນກ້າວໆ. ພ້ອມນັ້ນທ່ານຍັງໃຫ້ສະຫະພັນແມ່ຍິງຕ້ອງບຸກບືນພັດທະນາຕົນເອງໃນທຸກໆດ້ານ, ສືບຕໍ່ກຳແໜ້ນທິດທາງໜ້າທີ່ລວມຂອງອົງຄະນະພັກກະຊວງ ແລະ ພ້ອມກັນເຂັ້ມແຂງເປັນເຈົ້າການເຕົ້າໂຮມຄວາມສາມັກຄີ ແລະ ສຶກສາອົບຮົມປຸກລະດົມເອື້ອຍນ້ອງແມ່ຍິງເຂົ້າໃນການປະຕິບັດແນວທາງນະໂຍບາຍຂອງພັກ ແລະ ລະບຽບການຂອງລັດທີ່ກຳນົດໄວ້ແຕ່ລະໄລຍະ.